ບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັນອີກແລ້ວກັບແສງລະທົມຄົນເກົ່າຄົນເດີມ ຢູ່ບ້ານນອກບ້ານນາເຮົານີ້ແຫຼະ. ແລ້ວພົບກັນມື້ນີ້ກໍເປັນມື້ວັນທີ 15 ເດືອນທັນວາ ປີ 2025. ມື້ນີ້ກໍອາກາດໜາວ ອາກາດເຢັນ ຟ້າບົດ. ເປັນແນວໃດນໍ ຢູ່ທາງບ້ານຂອງທ່ານ ກໍໜາວຄືກັນນີ້ບໍ ຫຼືວ່າເປັນແນວໃດ? ແລ້ວພົບກັນມື້ນີ້ ກໍຈະມາເວົ້າເລື່ອງການກະກຽມເຮັດຜົນງານເພງໃໝ່. ເພງນີ້ກໍມີຊື່ວ່າ ຄິດຮອດບ້ານເມືອງເສັງ. ເຊິ່ງຂ້າພະເຈົ້າເອງກໍໄດ້ແຕ່ງຂຶ້ນມາໃນຊ່ວງທ້າຍເດືອນ 10 ຫາຕົ້ນເດືອນ 11 ປີ 2025 ນີ້ເນາະ. ໃນໄລຍະນັ້ນ ຂ້າພະເຈົ້າເອງກໍຍັງຝຶກອົບຮົມຢູ່ເມືອງຍາຈາງ ສສ ຫວຽດນາມ. ແລ້ວກໍແຕ່ງເພງນີ້ຖືວ່າສຳເລັດເນາະ. ຂ້າພະເຈົ້າເອງກັບມາພ້ອມກັບບົດເພງນີ້. ຮຽນຈົບມາກໍວັນທີ 23 ເດືອນ 11 ຂ້າພະເຈົ້າເອງກໍໄດ້ອອກ ສສ ຫວຽດນາມມາ ກໍຖືວ່າຈົບເປັນທີ່ຮຽບຮ້ອຍແລ້ວ. ມື້ວັນທີ 13 ເດືອນ 12 ແສງລະທົມເອງກໍໄດ້ເອົາບົດເພງນີ້ໄປຫາອາຈານສຸນທອນ ລາສິມມາ ເພິ່ນກວດແກ້ເນື້ອໃນ ແລ້ວກໍໃຫ້ທຳນອງເພງນີ້ໃຫ້ ວ່າຂ້າພະເຈົ້າເອງກໍໄດ້ແຕ່ງໄດ້ຢູ່ ແຕ່ວ່າຄຳເວົ້າຄຳວ່າ ມັນກໍຍັງບໍ່ທັນເລິກເຊິ່ງໄດ້. ຝາກເພງຢ້ຽມເຢືອນ ຊາວບ້ານເມືອງເສັງທຸກຄົນ ຮຽມໜີຈາກບ້ານມາດົນ ຢູ່ແຫ່ງຫົນບ້ານເພິ່ນແດນໄກ ຄິດຮອດເອົາເຫຼືອ ບ້ານເມືອງເສັງເຮົາເກີດກາຍ ຝາກເພງນີ້ມາຖາມໄຖ່ ສຸກສະບາຍທຸກຄົນບໍ່ນາ ບ້ານຝັ່ງພູມ່ວງ ນາບວກຄຳທອງ ນາແຫ່ນ ນາດົງໜອງກວາງ ນາແບດ ສຸດແສນຄິດຮອດຫ່ວງຫາ. ສຳລັບດົນຕີຜົນງານເພງນີ້ນັ້ນ ກໍແມ່ນອາຈານສົມພອນ ສຸບັນນະພູມ ເປັນຜູ້ອອກແບບ ແລະ ສ້າງດົນຕີໃຫ້, ເຊິ່ງເພິ່ນກໍໄດ້ມີງານເອເລັກໂທນເປັນຂອງຕົນເອງ, ຮັບໃຊ້ງານຂວັນງານດອງ ຫຼືວ່າງານສ້າງສັນທົ່ວໄປເປັນປົກກະຕິ. ຖ້າຫາກວ່າທ່ານໃດຕ້ອງການດົນຕີໄປເສບ ກໍຕິດຕໍ່ຫາເພິ່ນໄດ້. ໃນປັດຈຸບັນນີ້ກໍຖືວ່າສຳເລັດແລ້ວ ເພງນີ້ເນາະ ໃນການຂຽນການແຕ່ງ ເນື້ອໃນມັນ ເນື້ອມັນຖືວ່າສົມບູນແລ້ວ. ແລ້ວຕໍ່ໄປກໍຈະໄດ້ຊອກນັກຮ້ອງມາຮ້ອງເພງນີ້ໃຫ້ເນາະ. ສຳລັບເພງນີ້ກໍຈະໄດ້ອັດເປັນສອງເທື່ອ. ເທື່ອທີໜຶ່ງກໍແມ່ນອັດເປັນຜົນງານຂອງນັກຮ້ອງຊາຍ, ເທື່ອທີສອງກໍຈະແມ່ນອັດເປັນຜົນງານຂອງນັກຮ້ອງຍິງ, ເຊິ່ງເປັນຕົວແທນໃຫ້ແກ່ພໍ່ແມ່ພີ່ນ້ອງຊາວບ້ານເມືອງເສັງເຮົາໝົດທຸກຄົນ ທີ່ຈາກບ້ານໄປຢູ່ຕ່າງເມືອງຕ່າງແຂວງ ຫຼືວ່າຢູ່ຕ່າງປະເທດຈັ່ງຊີ້ນະ. ທຸກຄົນກໍບໍ່ອາດຈະຫຼົງລືມບ້ານເກີດເມືອງນອນຂອງຕົນເອງໄດ້. ໃນການໄປນັ້ນ ແຕ່ລະຄົນກໍໄປດ້ວຍຫຼາຍເຫດຜົນທີ່ດີທັງນັ້ນ. ແລ້ວໃນການເຮັດເພງນີ້ ຂ້າພະເຈົ້າເອງກໍບໍ່ໄດ້ເຮັດເປັນທຸລະກິດເນາະ, ພຽງແຕ່ວ່າເຮັດຍ້ອນຄວາມມັກ ແລ້ວກໍເຮັດເພື່ອພໍ່ແມ່ພີ່ນ້ອງ ແລ້ວກໍເພື່ອສັງຄົມເຮົາ. ແລະ ໃນນີ້ ມັນກໍຕ້ອງໄດ້ໃຊ້ທຶນຮອນ. ກ່ອນຈະສຳເລັດເພງໜຶ່ງ ມັນກໍບໍ່ແມ່ນງ່າຍ ພີ່ນ້ອງເອີຍ. ຖ້າວ່າທ່ານໃດເຄີຍເຮັດ ກໍຈະຮູ້ເອງ. ຖ້າວ່າທ່ານໃດຍັງບໍ່ທັນໄດ້ເຮັດເພງຈັກເທື່ອ ກໍອາດຈະບໍ່ຮູ້. ມັນບໍ່ແມ່ນວ່າຈັບໄມຮ້ອງໃສ່ຄີບອດບັນທຶກແລ້ວໃຊ້ໄດ້, ມັນບໍ່ແມ່ນແນວນັ້ນ. ມັນຕ້ອງໄດ້ຜ່ານຫ້ອງອັດຄັກແນ່ເນາະ ເພື່ອວ່າໃຫ້ມັນມ່ວນ. ແລະ ໃນການເຮັດເພງນີ້ ຖ້າວ່າພໍ່ແມ່ພີ່ນ້ອງຢູ່ທາງບ້ານ ທ່ານໃດມີນ້ຳໃຈຢາກປະກອບສ່ວນສ້າງສັນຜົນງານເພງນີ້ ກໍກະລຸນາຕິດຕໍ່ມາທາງເມສເຊັນເຈີຂອງຂ້າພະເຈົ້າໄດ້ເນາະ. ຊື່ເມສເຊັນເຈີ ຫຼືວ່າເຟສບຸກນັ້ນກໍແມ່ນ ແສງລະທົມ ສີລະວົງ ເປັນໜັງສືລາວ ແລະ ເບີວັອດແອັບ ຫຼືວ່າເບີໂທ ກໍແມ່ນ 020 9301 8968 ຕິດຕໍ່ມາໄດ້ຕະຫຼອດເວລາ. ໃນການປະກອບສ່ວນ ບໍ່ວ່ານ້ອຍຫຼືຫຼາຍ ກໍບໍ່ເປັນຫຍັງ. ຂ້າພະເຈົ້າເອງກໍຈະໄດ້ບັນທຶກລາຍຊື່ຂອງທ່ານທີ່ອຸປະຖຳນັ້ນ ໃສ່ກັບຜົນງານເພງ ເພື່ອໃຫ້ທຸກຄົນໄດ້ຮູ້ຈັກນຳກັນ. ໂດຍສະເພາະກໍແມ່ນພີ່ນ້ອງຊາວບ້ານເມືອງເສັງເຮົາ ທີ່ຈາກບ້ານໄປຢູ່ຕ່າງຖິ່ນຕ່າງແດນ, ຖ້າວ່າຢາກປະກອບສ່ວນ ກໍຕິດຕໍ່ມາໄດ້. ແລະ ສຳລັບນັກຮ້ອງນັ້ນ ຈະແມ່ນທ່ານໃດກໍຍັງບໍ່ທັນຮູ້ເນາະ. ເປັນແນວໃດກໍຂໍໃຫ້ທ່ານຜູ້ຊົມຢູ່ທາງບ້ານຊ່ວຍຕິດຕາມນຳກັນເບິ່ງ. ເອົາ ສຳລັບຄລິບນີ້ ຂ້າພະເຈົ້າແສງລະທົມ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ. ຄິດຮອດຫຼາຍເດ້ ພີ່ນ້ອງຮ່ວມສາຍນ້ຳ